ສະບາຍດີ. ໂອເຄ ມື້ນີ້ຊິມາຣີວິວ iPad mini 5 ໃຫ້ເບິ່ງວ່າມີຄວາມສົນໃຈແບບໃດ ແລະ ຢູ່ໃນກ່ອງນີ້ຈະມີອີ່ຫຍັງແດ່. ສະນັ້ນ ຜູ້ໃດຈະຕັດສິນໃຈຊື້ຕະກຸນ Apple ເນາະ ຢູ່ສູນເລີຍ ບໍ່ແນ່ໃຈວ່າຢູ່ຕາມຮ້ານເຂົາເຈົ້າວ່າເຂົາເຈົ້າຊິແຖມອີ່ຫຍັງເນາະ, ແຕ່ວ່າຊື້ຢູ່ສູນນີ້ ລາຄາສ່ຳນີ້ ບໍ່ມີຫຍັງແຖມ, ກັນແຕກບໍ່ມີ, ເຄສບໍ່ມີ, ຕ້ອງໄດ້ທຳໃຈເນາະ, ຄວັກເງິນພິເສດໄປຊື້ເອົາເອງ ໂຕກັນແຕກເຄສ. ຄັນຖ້າລາຄາເຄສນີ້ບໍ່ແນ່ໃຈເນາະ, ເສີດເຂົ້າໄປເບິ່ງໃນ Google ເລີຍ Apple Thailand ມັນຈະບອກວ່າອຸປະກອນເສີມ, ເຮົາຈະເຂົ້າໄປເບິ່ງເຄສມັນ, ຄີບອດບໍ່ ຫຼືວ່າຈະເປັນ ເພັນຊິວ ເພັນຊິວເນາະ, ເຂົາຈະເອີ້ນວ່າເພັນຊິວ ໂຕແຕ້ມຢູ່ໃນຈໍໃສ່ ຄືໃນລັກສະນະປາກກາ. ມີຫຍັງເນາະຢູ່ໃນກ່ອງນີ້ ມາເບິ່ງນຳກັນເລີຍ. ແຕມ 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 ແໝ iPad mini ເຂົາເຈົ້າຈະຂຽນ mini ໃສ່ເນາະ, ນີ້ເຂົາເຈົ້າຈະບໍ່ໄດ້ລະບຸວ່າ mini 5 mini 6, ອັນນີ້ຈະເປັນ mini 5 ນີ້ ໃໝ່ລ່າສຸດເລີຍ. ຕຽມ ຕຽມ ນີ້ອີກ ໂອ້ ຂອງແທ້ເລີຍ ຢູ່ໃນນີ້ເນາະ. ອັນນີ້ຈະເປັນບລັອກຂອງປຶ້ມຄູ່ມືເນາະ, ບໍ່ເບິ່ງກໍໄດ້ດອກ, ຢູ່ໃນປຶ້ມນີ້ ມັນຈະມີແຕ່ໂຕນີ້ ໃຫ້ເບິ່ງໄດ້ຈ້ະລະ ມັນບໍ່ແຈ້ງ. ໂຕນີ້ຈະເປັນອາແດັບເຕີເນາະ, ຈະເປັນອາແດັບເຕີຫົວສາກ ເອົາພຸດ 2.1 ແອມ. ຖ້າຫົວສາກທຳມະດາທົ່ວໄປຈະໄປສາກ iPad ບໍ່ໄດ້ແນ່ນອນເນາະ, ເພາະວ່າກະແສມັນຕ່ຳ ສາກບໍ່ເຂົ້າ. ອາແດັບເຕີຫົວສາກ ອັນນີ້ຄືເຄເບິນຊາເຈີ ກໍຄືສາຍສາກເນາະ ແຖມມາໝົດເທົ່ານີ້. ສາຍສາກອັນນີ້ 1 ແມັດ. ມັນມີຫຍັງແດ່ ມາເບິ່ງນຳກັນ. ແຈມ ແຈມ ແພມ ມັນຈະໝູນໄດ້ 360 ອົງສາເນາະ ອັນນີ້ເນາະ, ລອຍຫົວຂຶ້ນຫົວລົງນີ້ໄດ້ເບິດ ສະບາຍ ບໍ່ຕ້ອງເປັນຫ່ວງ. ມາເບິ່ງວ່າເຮົາຈະຮູ້ວ່າ iPad mini 5 ວ່າເບິ່ງແບບໃດ ມັນຢູ່ໃສ. ເຂົ້າມາ Setting ເນາະ ພາສາອັງກິດ, ເຂົ້າມາກ່ຽວກັບ ຫຼືວ່າ About ຄັນເປັນພາສາອັງກິດ. ມັນຈະຂຽນວ່າເວີຊັນ 12.2 ແລ້ວເນາະ, ໃໝ່ລ່າສຸດລະ. ຊື່ໂມເດວນີ້ iPad mini 5 ນີ້ ເຮົາມາເບິ່ງກັນນີ້ ນີ້ iPad mini 5 ນີ້ ໝາຍເລກປະຈຳເຄື່ອງໂຕນີ້ເນາະ, ໝາຍເລກໂມເດວໂຕນີ້ເນາະ, TSA ສູນໄທ. ຂໍ້ມູນຄ່າວໆ ອັນນັ້ນ. ທີນີ້ຖ້າໃຜຢາກຊື້ກະຕິດຕໍ່ຫາຂ້ອຍໄດ້ເລີຍ, ຂ້ອຍຈະຊອກມາໃຫ້ເນາະ, ສູນໄທຢ່າງດີ. ນ້ອຍກະທັດຮັດ ຈັບສະບາຍ ພົກພາງ່າຍ. ດຽວເຮົາມາເບິ່ງ iPad Air ເນາະ, iPad Air ນີ້ມັນຄ້າຍໆສະໄຕກັນຄືກັນ. ອັນນີ້ຂ້ອຍຊື້ ຂ້ອຍໃຊ້ດົນແລ້ວ, ອັນນີ້ກໍເປັນ 2-3 ປີແລ້ວ. ວ້າວ ອັບເດດຊອບແວ. ທີນີ້ມັນບໍ່ມີອິນເຕີເນັດເນາະ, ບໍ່ພາເບິ່ງເທື່ອ. ນີ້ ເຂົ້າມາ About ຄືຄັນຖ້າຢາກເບິ່ງນັ້ນ. iPad Air 2 ເນາະ model name iPad Air 2 ລະຫັດ serial number ຈັກກິກ available capacity 64 ກິກ. ໂອເຄເນາະ ມີແຕ່ເທົ່ານີ້ແຫຼະ. ຂອບໃຈສຳລັບຕິດຕາມຊົມເບິ່ງຄລິບວິດີໂອ. ຖ້າວ່າຢາກໃຫ້ວ່າມັນມີຫຍັງແດ່ ສົນໃຈຕົວໃດເນາະ ຄອມເມັນມາດ້ານລ່າງ ຊິຈັກ 50 ຄອມເມັນນີ້ເນາະ ຊ້ຳໆເກົ່າ ວ່າຢາກຮູ້ເລິກເຊິ່ງ ຫຼືວ່າໃດຕ່າງໆ. ສ່ວນຊື້ນຳຂ້ອຍ Apple ID ນະ ບໍ່ຕ້ອງເປັນຫ່ວງ ຂ້ອຍຕິດຕັ້ງໃຫ້ຟຣີເນາະ ໂດຍບໍ່ໄດ້ຄິດຄ່າໃຊ້ຈ່າຍຫຍັງທັງໝົດ. ໂອເຄ ຂອບໃຈ.